ເອົາ ທຸກຄົນ ຈະພາມາເບິ່ງໝາກໝີ່ ໝາກໝີ່ເອື້ອຍເພິ່ນ. ອີ່ພໍ່ອີ່ແມ່ບໍ່ເຄີຍເຫັນໝາກໝີ່ໃຫຍ່ຈັກເທື່ອ ເປັນຫຼາຍແທ້ຫຼາຍວ່າ ຈັ່ງໃດມັນລ້ຽງລູກມັນຮ້ອນ ເບິ່ງແມ. ປ້າ ອີ່ພໍ່ອີ່ແມ່ບໍ່ເຄີຍເຫັນ ແຕ່ເກີດມາລອດທ້ອງພໍ່ທ້ອງແມ່ ບໍ່ເຄີຍເຫັນໝາກໝີ່ໃຫຍ່ປານນີ້ຈັກເທື່ອ. ວ່າແມ່ອຳຂະຫຍາຍກ້ອງເບິ່ງດີ້ມືແມ່ອຳເດີ ເຫັນບໍ່? ດີ້ມືແມ່ອຳກໍຍັງແມ່ນດີ້ມືນ້ອຍໆ ແຕ່ໝາກໝີ່ນີ້ໃຫຍ່ເຫຼືອເກີນ. ບໍ່ເຄີຍຮູ້ ບໍ່ເຄີຍເຫັນ ບໍ່ເຄີຍເຫັນໝາກໝີ່ໃຫຍ່ຈັ່ງນີ້ ຈັ່ງຊີ້ຈັກເທື່ອ. ຫາກໍເຫັນເກີດມາ ຫາກໍເຫັນຄັ້ງແລກໃນຊີວິດ. ໝາກໝີ່ຢູ່ປະເທດລາວໃຫຍ່ ປະເທດອື່ນກໍມີດອກໜ່ວຍໃຫຍ່ ແຕ່ວ່າບໍ່ເຄີຍເຫັນຕົວຈິງ ບໍ່ເຄີຍໄດ້ຈັບ ບໍ່ເຄີຍໄດ້ສຳຜັດແບບນີ້ ໂຄດໃຫຍ່ເລີຍ. ຫາໂທ້ ເບິ່ງ ບ້ານແມ່ ແມ່ໝ້າຍເນາະ ມີຄົບເບິດທຸກຢ່າງ. ຖ້າຜູ້ໃດມັກແບບນີ້ ມີລົດໃຫ້ພ້ອມ. ຖ້າຜູ້ໃດມັກແບບນີ້ມັນໂອເຄເລີຍ. ໝາກລຳໄຍ ຈັກໜ້ອຍກໍຊິໄດ້ເງິນນຳໝາກລຳໄຍນີ້ອີກແລ້ວ ແມ່ເພັດ. ພຸ້ນນະ ໝາກຂາມ ໜ່ວຍເກົ່າກໍຍັງບໍ່ເອົາເບິດ ເປັນດອກອີກໜ່ວຍໃໝ່. ພຸ້ນນະ ຍາຍຊີ ເພິ່ນ ເພັດ ເຈົ້າເອົາເມືອໃຫ້ ອັນປ້າຢົງໄວ້ໃຫ້ຂ້ອຍເດີ ໜ້ອຍໜຶ່ງເດີ. ອັນນັ້ນເອົາໄປໄວ້ຢູ່ເຮືອນຫັ້ນ ແລ້ວຈັກໜ້ອຍເມືອແລ້ວເຮົາ